ປັນຈັ່ງໃດຕູ້ ອັນຖາມແດ່ ອັນເມືອຢ້ຽມຢາມຢູ່ບ້ານ. ເຂົາຫຸ້ມຊ່ຳດຽວກັບມົນງາມຫຸ້ມກ້ອນຊີ້ນ. ຫັ້ນ ເວົ້າຢູ່ ບັກບຸນມາແລ້ວ ບັກບຸນມາແລ້ວ ໂອ້ຍ ໃຊ່ວ່າມັນຕາຍ ໃຊ່ວ່າມັນຕາຍ. ເຂົາອັນນັ້ນເຂົາແຈກແລ້ວ. ໂດຍ. ແຈກແລ້ວ ແຈກອີ່ຫຼີເຂົາວ່າ. ແຈກເຂົ້າຫາຫັ້ນບໍ່? ອັນນ່າ ເມຍຂອງນ້ອງຊາຍແຈກແລ້ວ. ເມືອຈັກມື້ນະຕຸ? ໂອ້ຍ ມີແຕ່ສອງຄືນ ສາມຄືນ. ເມືອສອງຄືນ. ສາມຄືນ. ສາມຄືນ. ຄືນທີສາມມາເລີຍ. ໂອ້ ທັງເມຍກໍໄດ້ເມືອນຳຢູ່ບໍ່? ເມືອແລ້ວ ເປັນໄຂ້. ມາກໍເປັນຫວັດເລີຍເຮົາ. ຫັ້ນ. ແບບຂີ່ລົດແຕ່ສາລະວັນ. ບໍ່ ອັນໜຶ່ງມາມັນ ອັນ ເຮົາໃນການເດີນທາງເນາະ. ອ້າຍ ມັນຮ້ອນນຳແດ່. ອ້າຍສາວມອນໃດ໋. ອ້າຍສາວມອນ. ໂອ້. ຜູ້ຕັ້ງເຮືອນອັນເໜືອ ຂ້າງໆກັນບໍ່ອ້າຍ? ນັ້ນແຫຼະ. ທຸບເຮືອນ. ທຸບເຮືອນ ທຸບຫ້ອງນ້ຳ. ເອົ້າ. ເພາະວ່າຂ້ອຍກໍໄຫ້ຢູ່. ໂອ້ ມວຍປະຕູປືນແກັບບໍ່ເດ້ນັ້ນ ພີ່ນ້ອງເອີຍ. ໂອ້ ຍ່າງມາແລ້ວນະ ແມ່ນແລ້ວນະ. ມີງານບຸນບໍ່ ຫຼືວ່າງານແຕ່ງບໍ່ ພີ່ນ້ອງເອີຍເນາະ. ນະ ແມ່ນອີ່ຫຼີ ປະຕູປືນແກັບນັ້ນນະ. ງານແຕ່ງບໍ່ ຫຼືວ່າຈັ່ງໃດ ພີ່ນ້ອງ? ສຽງລຳທຳເພງແດ່ເດີ ພີ່ນ້ອງເດີ ຢູ່ບ້ານຫ້ວຍຍືງ ບ້ານນ້ອງຄຳເພິ່ນ ພີ່ນ້ອງ. ທາງປະຕູນເຂົ້າມາຫາທາງນ້ອງຄຳເພິ່ນ. ຮະ? ໂອ້ຍ ເອົາໂລດຕູ້ ເອົາໂລດ. ເອົາສຽງລຳສຽງເພງເນາະ ພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເດີ. ງານຫຍັງຕູ້ນີ້ນະ? ງານດອງ. ໂອ້ ງານແຕ່ງເພິ່ນບໍ່? ເປັນຫຍັງນ້ອງ ນີ້ ນ້ອງບໍ່ສົ່ງຂ່າວ. ນັ້ນແນ່ ສະບາຍດີເດີຕູ້ເດີ. ນ້ອງສະລືມຜູ້ບ່າວ. ສຽງມ່ວນເນາະ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບປະຕູນໃນຄລິບນີ້ເນາະ. ໂອ້ ຈັກແມ່ນເພິ່ນໂຈມຫຍັງມາ. ຂອງຊ່າງເພິ່ນບໍ່ນີ້ ຫຼືວ່າຈັ່ງໃດ? ນ້ຳແດງ ສະບາຍດີລະ ສະບາຍດີ. ກິນເຂົ້າ. ໂດຍ. ກິນເຂົ້າ ກິນເຂົ້າເດີ ບໍ່ແມ່ນກິນອອກເດີ. ໂອ້ຍ ກໍຕ້ອງອອກນຳເດ້ຕູ້ເອີຍ. ອີ່ມແລ້ວອອກກໍໄດ້. ຕ້ອງອອກນຳໃດ ເຫັນວ່າກໍໄດ້ເນາະ. ອັນນີ້ງານແຕ່ງເພິ່ນເນາະ. ງານແຕ່ງ. ງານແຕ່ງນ້ອງສາວ ຊ່າງລືມຊື່ມັນລະ. ບໍ່ ແຕ່ເຊົ້າພຸ້ນແຫຼະນີ້ເນາະ. ມື້ນີ້ເບິດມື້ມື້ນີ້. ສະພອນບໍ່? ນາງວອນ ແກ້ວ ນາງວອນ. ແກ້ວອຸດອນ. ໂອ້ ຜູກຄໍຕໍ່ແຂນ. ໂດຍ ແມ່ນລະ. ໂດຍ ສະບາຍດີບ່າວບຸນ. ຜົວມັນລະຢູ່ພຸ້ນລະ ຢູ່ບ້ານດ່ານພຸ້ນ ທາງສະຫວັນພຸ້ນ. ເອົ້າ ອັນນີ້ນະ. ເຫັນກັນທາງຕິກຕັອກ. ໂອ້ ຄົນເອົາກັນຄູ່ມື້ນີ້ ເຫັນກັນທາງນີ້ເດ້. ເອົາກັນທາງອອນລາຍບໍ່? ອອນລາຍນີ້ແຫຼະ. ຂ້ອຍບໍ່ໄດ້ເອົາທາງອອນລາຍເດ້ ຂ້ອຍໄດ້ລົມເຊິ່ງໜ້າໂລດເດ້. ເນາະຕູ້ ມັນຈັ່ງຄັກເນາະ. ໂອ້ຍ ບໍ່ໄດ້ພໍ້ດົນລະພີ່ນ້ອງເອີຍ. ເອົ້າເນາະ ກະຊ່າງເພິ່ນກໍມາເຮັດແລ້ວເນາະນ້ອງເນາະ. ໂດຍ. ເພິ່ນມາເຮັດຈັກມື້ແລ້ວນະ? ສອງມື້. ສອງມື້ແລ້ວ. ໂດຍ. ເພິ່ນເອົາພື້ນ ສາມມື້ແລ້ວ. ບໍ່? ໂດຍ. ເພິ່ນເອົາພື້ນເອົາໄຟໃຊ້ສະມັນມານີ້. ລາວຊື້ຈັກເນາະ. ອໍ ໃຊ້ຈັກປັ່ນໄຟເອົາ. ໂດຍ. ແລ້ວກໍໃຊ້ແຕ່ລົດໄຖແລ້ວນີ້ ຈັກ ແລ້ວກໍລົດໄຖ. ໄມ້ຕອກຂອກຕາກໍຖືວ່າ ໂດຍ. ມາວ່າຈະຄົບບໍ່ໄດ້ນີ້ເນາະ. ໂດຍ. ພວກປົງພວກແປ້ນພີ່ນ້ອງເອີຍ ພວກງາມຊ້ຳ ໄມ້ແປ້ນລາວກໍໄດ້ ໄມ້ເສັ້ນນຳແດ່. ໃສຊັ້ນນ້ອງພູວົງ ນ້ອງນາງເພິ່ນຢູ່ພຸ້ນບໍ່? ອໍ ເພິ່ນໄປມ່ວນໄປຊື່ນເນາະ. ປົກກະຕິແຫຼະພີ່ນ້ອງເອີຍ. ເດັກເຂົາຮ້ອງຢູ່ ເຫັນບໍ່? ນາງງົກໄດ້ຮ້ອງ. ຮ້ອງບໍ່? ໂດຍ. ຮ້ອງແທ້ນີ້. ໂດຍ. ໂອ້ຍ ຂອບໃຈຫຼາຍໆ ເອົາໂລດເດີ. ຈັກຊິເປັນຈັ່ງໃດພີ່ນ້ອງເອີຍເນາະ ສຽງລຳສຽງເພງຊ້ຳ. ເບິດຈັກປ໋ອງແລ້ວ? ກິນເບຍຫຼືກິນເຫຼົ້າ? ເບິດຈອກດຽວ. ອໍ ເບິດຈອກດຽວ. ເຮົາເປັນຫວັດ ເຮົາບໍ່ຢາກກິນແຕ່ເຊົ້າພຸ້ນ. ອໍ ເຮົາກໍຕື່ນນີ້. ບໍ່ ເປັນຈັ່ງໃດຕູ້ ອັນຖາມແດ່ ອັນເມືອຢ້ຽມຢາມຢູ່ບ້ານ. ເຂົາຫຸ້ມຊ່ຳດຽວກັບມົນງາມຫຸ້ມກ້ອນຊີ້ນ. ຫັ້ນ ເວົ້າຢູ່ ບັກບຸນມາແລ້ວ ບັກບຸນມາແລ້ວ ໂອ້ຍ ໃຊ່ວ່າມັນຕາຍ ໃຊ່ວ່າມັນຕາຍ. ເຂົາອັນນັ້ນເຂົາແຈກແລ້ວ. ໂດຍ ແຈກແລ້ວ ແຈກອີ່ຫຼີເຂົາເວົ້າ. ແຈກເຂົ້າຫາຫັ້ນບໍ່? ອັນນ່າ ເມຍຂອງນ້ອງຊາຍແຈກແລ້ວ. ເມືອຈັກມື້ນະຕຸ? ໂອ້ຍ ມີແຕ່ສອງຄືນ ສາມຄືນ. ເມືອສອງຄືນ ສາມຄືນ ສາມຄືນ ຄືນທີສາມມາເລີຍ. ໂອ້ ທັງເມຍກໍໄດ້ເມືອນຳຢູ່ບໍ່? ເມືອແລ້ວ ເປັນໄຂ້ ມາເປັນຫວັດເລີຍເຮົາ. ແບບຂີ່ລົດແຕ່ສາລະວັນ. ບໍ່ ອັນໜຶ່ງມາມັນເຮົາໃນການເດີນທາງເນາະ. ມັນຮ້ອນນຳແດ່. ລົດຕູ້ອັນນັ້ນແຫຼະ ລົດຕູ້ ລົດຕູ້ອັນນັ້ນນະ ລົດອັນ ລົດເມ ລົດໃດ ບໍ່ແມ່ນໄດ໋ ລົດອັນນີ້ ໂດຍສານເຮົາຂີ່ ນັ່ງລົດເມເລີຍ. ເມ ລົດເມ ລົດໃດ ບໍ່ມີລົດອັນນັ້ນ. ທາງໄກເດ້ ເຂົາບໍ່ມີໃຊ້. ບໍ່? ໂດຍ ສະບາຍດີ ມາແຕ່ທາງໃດ? ນີ້ໄປ ປູກກ້ວຍ. ຄົນອັນນີ້ບໍ່ໄດ້ຢູ່ໃດ໋. ບໍ່? ຄົນອັນນີ້ໃດ໋ ຂະຫຍັນເນາະ. ຄົນບາບມັນບໍ່ໄດ້ຢູ່ ມັນທຸກ. ຄົນບຸນນີ້ຢູ່ກິນ ນັ່ງກິນເບຍ. ອັນວ່າເມືອແລ້ວກໍຍາດຕິພີ່ນ້ອງແຫຼະ ມາຕຸ້ມມາໂຮມເນາະຕູ້ເນາະ ມາຫຼິ້ນມາຫົວນຳເນາະ. ໂອ້ຍ ຫຼາຍໂພດເນາະ. ຫຼາຍ ເປັນຈັ່ງໃດຫຼັງຈາກທີ່ ເຂົາຈັດໃຫ້ເລີຍ ແບບວ່າເຮົາຫ່າງຫາຍໄປ ໝົດ 2 ລ້ານປາຍ ບັກນ້ອງຊາຍຈັດງານກິນ ເພິ່ນ ຊຸມກັນ ຜູກຄໍຕໍ່ແຂນເອົາບໍ່? ຜູກຄໍຕໍ່ແຂນ ເງິນຜູກແຂນກໍໄດ້ລ້ານເກົ້າ. ເອົາເງິນນັ້ນໄດ້ມາ ມັນກໍບໍ່ມີເງິນ ບັກອັນນັ້ນໝົດເງິນແລ້ວ. ອັນເພິ່ນວ່າທາງຕູ້ພໍ່ເພິ່ນມາຫານັ້ນນະ. ຜູ້ມາຫານ້ອງຊາຍຫຼານ ບັກນັ້ນແຫຼະຕາມຂ້ອຍ. ບໍ່? ມັນເບິ່ງຕາມເຫັນນຳອັນນີ້ ມັນຕາມມາ. ມັນກໍມາຫັ້ນກໍໝົດ 2-3 ລ້ານ. ບໍ່? ອັນທີ່ເພິ່ນຂຶ້ນມາຫານະ ມັນກໍ ຫ້ວຍ ສາມຄົນກໍມັນໝົດຈ້າງ ກິນທາງກິນອັນນີ້ ໝົດປະມານ 2 ລ້ານປາຍ 3 ລ້ານ ທຸກຢ່າງເນາະ. ເງິນມັນ 8 ລ້ານ ໝົດອຸລູດເລີຍນະ. ທັງໄປທັງມາ ກັບເມືອແລ້ວ ຜູ້ໄດ້ເງິນ ເຂົາບໍ່ທັນອັນນ່າ ເຂົາບໍ່ທັນກຣີດຢາງ ເຂົາກຣີດຢາງແລ້ວໄດ້ ໂດຍ ໄດ້ເງິນ. ອໍ ຊ່ວງ 20 ລ້ານພຸ້ນລະ. ຊ່ວງເພິ່ນ ອັນນີ້ເງິນມັດແຂນ ຄືເຂົາໃຫ້ຕື່ມອີກ. ຜູ້ນັ້ນໃຫ້ 5 ແສນ ຄົນໃນບ້ານ ຜູ້ນີ້ໃຫ້ 2 ແສນ ຜູ້ນັ້ນໃຫ້ 3 ແສນ ຜູ້ໄດ້ເງິນ 3 ລ້ານປາຍແລ້ວມານຳທາງ. ໂດຍ ອັນວ່າອັນເປັນຈັ່ງໃດ ອັນແຕກຕ່າງກັນຫຼາຍບໍ່ ຢູ່ທາງບ້ານເຮົາ? ບໍ່ຈື່ ເຮົາວ່າບໍ່ແມ່ນບ້ານ ຈະເລີນຫຼາຍເນາະຕູ້ເນາະ. ມັນແປນມາແລ້ວ. ແປນມາແລ້ວ ເຮືອນເຂົາກໍບໍ່ແມ່ນເຮືອນນ້ອຍໆເດ້. ບາງເຮືອນກໍ່ກໍມີ ແຕ່ວ່າ ໂດຍ ສ່ວນຫຼາຍເປັນເຮືອນໄມ້ ສ່ວນຫຼາຍນະ ມັນຫຼັງໃຫຍ່. ເຮືອນໄມ້ແຕ່ເສົາຫຼ່ຽມ ໂດຍ ເສົາຕັ້ງ ເສົາອັນນັ້ນ ປູແປ້ນແອ້ມແປ້ນ ມຸງກະເບື້ອງ. ມັນເຂົາຫຼິ້ນເງິນນະ ຄືກັນກັບເຂົາຫຼິ້ນໃບໄມ້ພວກບ້ານ. ເຂົາຕີໄພ້ ປາດ ໄຕ້ 5 ໄຕ້ 50 ໄຕ້ 20 ຂຶ້ນໄປ ແຕ່ລະຮອບຫັ້ນໃດ໋. ເກ ເກນີ້ບໍ່ອັນ ຄັກແນ່ເດ້ນີ້. ເຂົາ ໄພ້ເຂົາຊື້ສາມເທື່ອຊື້. ຜູ້ທີ່ ໜຶ່ງໄດ້ ມັນນັບເບິ່ງເງິນ 3 ລ້ານປາຍ ເກືອບຮອດ 4 ລ້ານປາຍ. ເປັນຕາຫຼິ້ນຢູ່. ປາດໂທ້ ຄື ໃບໄມ້ດີພວກນີ້ ຄືວ່າແລ້ວ ເຂົາວ່າມັນໄດ້ ເງິນເຂົາໄດ້ນຳຢາງນະ. ເຂົາວ່າມັນໄດ້ກໍໂຊກດີໄປ ຖ້າວ່າມື້ໃດໂຊກບໍ່ເຂົ້າຂ້າງນີ້ກໍຄືວ່າເດ້ເນາະ. ເງິນເດືອນເຂົາເດືອນໜຶ່ງ 5 ລ້ານປາຍ. ສະເພາະເງິນເດືອນເຮັດຢາງ ບັດນີ້ຂາຍອັນນີ້ອັນນັ້ນມັນອີກ. ເດືອນໜຶ່ງ 10 ປາຍລ້ານ ໄດ້ຫັ້ນໄດ້ນີ້ນຳແດ່. ໂອທີແຫຼະພີ່ນ້ອງ ນ້ອງຊາຍຂ້ອຍມັນກໍເຝົ້າຢູ່ແຄມພຸ້ນເລີຍເດ້. ໂທກິນກໍນອນຢູ່ແຄມ. ບໍ່? ແຄມຢາງມັນ ວຽດເຮັດແຄມເພື່ອນ. ເດືອນມັນ 5 ລ້ານປາຍ. ໄຄຢູ່ຊັ້ນເນາະ. ເມືອຢ້ຽມບ້ານ ນັ້ນຢ້ຽມບ້ານຢ້ຽມຫຍັງ ກັບມາເປັນໄຂ້ຊ້ຳ. ເປັນໄຂ້ ທັງຜົວທັງເມຍ. ເມຍຂ້ອຍເປັນໄຂ້ ຫາກະລຸກເຊົ້ານີ້. ຂ້ອຍນີ້ຂ້ອຍບໍ່ນອນເດ້ ຂ້ອຍໄປເລື້ອຍໆ. ບໍ່ພັກຜ່ອນນະເຈົ້າກໍເນາະ. ບໍ່ມີ ໄປນອນໜ້ອຍໜຶ່ງກິນ ກິນເບຍກໍບໍ່ແຊບ ບໍ່ຢາກກິນແລ້ວ. ແນວມັນແຫຼະ. ໂອ້ ກໍເປັນໄຂ້ເປັນຫຍັງກໍພັກຜ່ອນກ່ອນແຫຼະ. ຢ້ານຢູ່ແລ້ວກິນເບຍ. ອາກາດມັນຊີ້ແຫຼະພີ່ນ້ອງເອີຍ. ມື້ວານນີ້ຕົກແຮງຢູ່ບໍ່ຝົນຢູ່ພີ້ນະ? ບໍ່ໄດ້ຕົກ. ບໍ່ມີບໍ່ນ້ອງ? ເອົາແລ້ວ. ຕົກບໍ່? ຕົກໃດ໋ມື້ວານນີ້ນະ ແຮງຊ້ຳເນາະ ບ່າວບຸນ. ຕົກແຮງນີ້ນະ. ຕົກແຮງມື້ວານນີ້ ມາພີ້ຈະວ່າບໍ່ມີຕິ. ສະນັ້ນຫວັ່ນໄຫວຢູ່ພີ່ນ້ອງ. ໂດຍ ໂດຍ ຕູ້ ໂດຍ ໂດຍ ຂອບໃຈຫຼາຍໆເຈົ້າ. ເຫັນຊູມາແລ້ວກໍຢາກມາລົມມາແອ່ນໜ້ອຍໜຶ່ງ. ໂດຍ ກໍວ່າຊິໄປຫາຢູ່ມື້ກີ້ນີ້. ໄປຫາກໍບໍ່ເຫັນດອກ. ໂດຍ ກໍວ່າຊິຖາມນີ້ແຫຼະ ເປັນຈັ່ງໃດກັບບ້ານກັບຊ່ອງ ມາຢ້ຽມບ້ານຢ້ຽມຊ່ອງຫວາ. ພີ່ນ້ອງໂຮມໃສ່ເຕັມທີ່. ໂອ້ຍ ມຶງບໍ່ທັນຕາຍເນາະ. ຫຼານມຶງບໍ່ທັນຕາຍເນາະ ລູກບາງຄົນກໍ ບັກບຸນ ບັກບຸນນະ ເຂົາຮ້ອງບັກບຸນ. ໂດຍ ເອົາ ກໍດີແລ້ວ ດີໃຈນຳຫຼາຍໆ ເຮົາກໍຫຼາຍຕູ້ເອີຍເນາະ ໄດ້ເມືອພົບເມືອພໍ້ ເມືອຢ້ຽມຢາມຢູ່. ນີ້ແຫຼະ ບັດນີ້ເມືອນີ້ ຈັກໜ້ອຍເດືອນ 12 ມາເອົາເງິນ. ຈື່ຢູ່ບໍ່ທາງເມືອນະ? ເມືອແລ້ວເວົ້າ. ຈື່ບໍ່? ບໍ່ຈື່ກໍຢູ່ໃນປາກນີ້. ມັນມີສອງຕໍ່ລົດ. ເຮົາອອກຈາກເຊໂປນນີ້ຕໍ່ສະຫວັນ. ໂດຍ. ອອກຈາກສະຫວັນຮອດສາລະວັນເລີຍ. ບໍ່ແມ່ນເຊໂນບໍ່? ເຊໂນກໍໄດ້ ສະຫວັນກໍໄດ້. ໂດຍ. ພໍລົງສະຫວັນມັນຊິລົງພຸ້ນແລ້ວນະ ແລ້ວກໍຊິໄດ້ຂີ່ຍ້ອນໄປອີກ. ເອີ ຂີ່ຍ້ອນ. ມັນຊິໄກໂພດ ຄຳວ່າລົງເຊໂນນີ້ມັນໃກ້ກວ່າຕູ້ເອີຍ. ຢູ່ເຊໂນ ດີແລ້ວຄຳວ່າຈື່ລະ. ຈື່ ບໍ່ຈື່ຢູ່ໃນປາກເຮົາ. ຖາມເອົາເນາະຕູ້ເນາະ. ເອົ້າ ມາເທື່ອໜຶ່ງແລ້ວ ເອົ້າ. ແມ່ນ ແມ່ນ. ໄປຮອດລົດ ຂີ່ລົດເຊໂນ ຫຼືວ່າຂີ່ລົດສະຫວັນ ຂ້ອຍຢາກໄປລົດ ຂ້ອຍຢາກໄປສາລະວັນ ແລ້ວນີ້ເຂົາກໍຈັດໃຫ້ແລ້ວແຫຼະ. ໂດຍ ສະດວກສະບາຍຢູ່ດອກຊ່ວງນີ້. ໂອເຄຕູ້ ຂອບໃຈ ຂອບໃຈເຈົ້າ. ໂອ້ ໃສ່ເຄື່ອງປັ່ນໄຟນະເນາະ. ຮະ? ໂອ້ຍ ຂາກໍໂຕ ເບິ່ງເດີຕູ້ເອີຍ. ບໍ່ ຄຳບໍ່ເຈັບຂໍ້ແຂ້ງຂ້ອຍນີ້ຍັງໄດ້ເຈີດຢູ່. ບໍ່ໄຫວແລ້ວ ຮ້ອນແນວນີ້. ຄົນທາງໃດ ອັນຄຳມາເອົານະ? ຄືວ່າບ້ານລານຫວາ? ຄົນບ້ານລານ ຄົນບ້ານຜົວເກົ່າໂຕກີ້ນະ. ເຫັນວ່ານະ. ໂອ້ ເຂົາເຈົ້າໄປພໍ້ກັນຢູ່ໃສລະ? ເຂົາເຈົ້າ ພັກທ່ຽງພໍດີ ທາງອ້າຍຊ່າງລາວກໍໄດ້ເນາະ. ເອື້ອຍລາວໄປເຮັດວຽກຢູ່ໄທ ເອື້ອຍນາງ. ໂທມາຫາຂ້ອຍ ໂທຫາເຈົ້າບໍ່ໄດ້. ເອົ້າ. ເອີ ເຊົ້ານີ້ ເອົາ ເຂົາເຈົ້າຄືບໍ່ໄປຫາກຸ້ມ ຫາພວກກຸ້ມ ໄປຫາພວກກຸ້ມ ພວກກຸ້ມບໍ່ຢູ່. ໂດຍ. ເມືອບ້ານ. ອ້າຍ ອ້າຍສາວມອນໄດ໋. ອ້າຍສາວມອນ. ໂອ້ ຜູ້ຕັ້ງເຮືອນອັນເນີນ ຂ້າງໆກັນບໍ່ອ້າຍ? ເອີ ນັ້ນແຫຼະ. ທຸບເຮືອນ ທຸບເຮືອນ ທຸບຫ້ອງນ້ຳ. ເອົ້າ. ເພາະວ່າຂ້ອຍກໍໄຫ້ຢູ່. ເອົ້າ. ຊ່າງວ່າແທ້ບາດນີ້. ເຈົ້າກໍໄປຫາໃນບ້ານເດ້ ໄປຫາພວກກຸ້ມຫັ້ນ ຂ້ອຍແນະນຳ. ໂດຍ. ຫາແລ້ວຫາພວກກຸ້ມ ພວກກຸ້ມເຂົາບໍ່ຢູ່. ປານບໍ່ວ່າອີກແລ້ວເນາະລຸງເນາະ. ໂດຍ. ເຮັດໃຫ້ຮຽບຮ້ອຍແລ້ວ ບັດນ້ອງນຸ່ງແມ່ມີຢູ່ແລ້ວ ບັດໄປທຸບຖິ້ມ ເນາະ. ຊ່າງເປັນແທ້. ຜັກແດງຫັ້ນເດ້. ໂດຍ. ມີຫຍັງດອກ ມີແຕ່ຜັກແດງ. ຜັກແດງຄຸມບໍ່? ແດງຄຸມ. ກິນຫົວອາຫານ. ໂອ້ຍເນາະ. ເວົ້າງ່າຍວ່າກິນຫົວອາຫານ ຫົວອາຫານບໍ່ພໍຢາກຮ້າຍບາດນີ້. ອາຫານເມັດເບິດເດ້. ບໍ່ໄຫວແລ້ວນັ້ນນີ້ພີ່ນ້ອງ. ຫາມີໄປ ເນາະ. ມາ ຄວາມຈິງກໍບໍ່ຕິນາງມອນຢູ່ ຢາກກິນອາຫານກໍບັງຄັບນ້ອງ ຢາກໄດ້ເງິນກໍບັງຄັບ. ເອີ ມັນນີ້ ມັນນີ້ວ່າຫຍັງ. ຕົວເອງກໍແຫ້ງເຕັມກະໂຕ ກໍໄປຫາເອົາ ເນາະ. ເປັນຜູ້ຊາຍແທ້ໆນ້ອຍເນາະ. ໂອ້ຍ ບໍ່ຕິເລີຍຄຳວ່ານັ້ນນະ ພີ່ນ້ອງເອີຍ ແບບນີ້ນະ. ນີ້ແຫຼະຄຳພົວພັນໃນສິ່ງທີ່ມັນບໍ່ດີພີ່ນ້ອງເອີຍ. ໂອ້ຍເນາະ ທາງສາວມອນພີ່ນ້ອງ ຫຼືວ່າທາງອ້າຍເພິ່ນນະ ພີ່ນ້ອງອາດຊິເຫັນຢູ່ເນາະ ອາລະວາດວ່າຊັ້ນ ຄຸ້ມຄັ້ງ ກ່ຽວກັບນີ້ລະ ສານເສບຕິດນີ້ລະ ສິ່ງທີ່ມັນບໍ່ດີ ມ້າງເຮືອນມ້າງຊານ ວ່າຕິ ທຸບເຮືອນທຸບຫ້ອງນ້ຳ ວ່າທາງອ້າຍລາວເວົ້າມື້ກີ້ນີ້. ເອົາ ດຽວມີເວລາແລ້ວຈັ່ງແວະເຂົ້າໄປເບິ່ງເປັນຈັ່ງໃດແດ່ເນາະພີ່ນ້ອງ. ຕາດູໂຕນ ໂອ້ຍ ເຈົ້າຂອງເປັນຜູ້ຊາຍແທ້ໆ ແຮງເຕັມໂຕ ກໍຈັ່ງໃດກໍຈັ່ງວ່າມາເຮັດແນວນັ້ນ. ບໍ່ຮູ້ໂຕນນ້ອງ ບໍ່ຮູ້ໂຕນຫຼານ ບໍ່ຮູ້ໂຕນແມ່ບໍ່ເນາະ ຫຼືວ່າຈັ່ງໃດ. ເວົ້າຫຼາຍກໍບໍ່ໄດ້ພີ່ນ້ອງ ທາງພໍ່ຕູນກໍເຈັບກົກຫູນີ້ຍັງບໍ່ເຊົາຢູ່. ພີ່ນ້ອງເພິ່ນກໍຖາມມາຢູ່ວ່າ ເຊົາແລ້ວບໍ່ ພໍ່ຕູນເດີ ວ່າຊັ້ນ ແຂ້ງນະ ວ່າຊັ້ນ. ໄຄແນ່ພີ່ນ້ອງເອີຍ ທາງພໍ່ຕູນກໍພໍໄດ້ເຢັກໆຢ່ອນໆໄປນີ້ແຫຼະເນາະ ກະໄປວຽກໄປງານນຳ ຢູ່ບໍ່ເປັນ ທາງບໍ່ຕູນກໍໄດ້ ຄົນມັກໄປແດ່ເນາະ. ຊ່ຳໃດຊ່ຳໜຶ່ງບໍ່ຕູນກໍບໍ່ໄດ້ຢູ່ນະ ໄປຢູ່ຊັ້ນ ນອກຈາກວ່າໜັກອີ່ຫຼີ ທາງບໍ່ຕູນຈັ່ງຊິຢູ່ພີ່ນ້ອງເອີຍ. ຄືເຫັນນັ້ນລະ ບໍ່ຕູນຊິເປັນຄົນແນວນີ້ເນາະ ໄປໄລ່ໄປພີ່ນ້ອງເອີຍ. ກະການງານເຮົານີ້ແຫຼະ ກະບໍ່ໄດ້ປະບໍ່ໄດ້ຖິ້ມ ທາງບໍ່ຕູນກໍໄດ້. ເອົາ ດຽວຈັກໜ່ອຍເຂົ້າໄປເບິ່ງເນາະພີ່ນ້ອງເນາະ. ມັນຮ້ອນແດດຊ້ຳ ທາງອ້າຍຊ່າງລາວກໍມາຜູ້ດຽວບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ອ່ະ ພີ່ນ້ອງເອີຍ ກະຮ້ອນຊີ້ກໍຍັງນັ້ນຢູ່ເນາະ. ໂດຍ. ຄືທາງນ້ອງນີ້ຍັງໄປມາແລ້ວບໍ່ ຫຼືວ່າບໍ່ໄດ້ໄປເລີຍ? ນ້ອງບໍ? ແມ່ນ. ບໍ່ໄດ້ໄປເລີຍແຕ່ເຊົ້າ. ຍັງບໍ່ທັນໄດ້ໄປຢູ່. ໂດຍ. ບໍ່ໄດ້ໄປ. ຢູ່ເຮັດຢູ່ເຮັດກິນໃຫ້ທາງອ້າຍຊ່າງເພິ່ນເນາະ. ໂດຍ. ເອີ ເພິ່ນມາເຮັດໄດ້ຈັກມື້ລະນ້ອງ? ສອງມື້. ສອງມື້ແລ້ວ. ໂດຍ. ສອງມື້ ກະເພິ່ນມາຜູ້ດຽວເພິ່ນບໍ່ ຫຼືວ່າແນວໃດ? ໂດຍ ມາຜູ້ດຽວ. ຄື ຄືວ່າແລ້ວ ບັນຫາມືຍຸກມືຍໍພຸ້ນນະເນາະ. ໂດຍ. ເພິ່ນກໍຊິມີ ແລ້ວກໍມີຫຼານເຂີຍແລະຊ່ອຍລາວ ແລ້ວກໍຂ້ອຍ. ບໍ່? ໂດຍ. ລາວວ່າ ຄຳເອີຍ ມາໃສ່ນີ້ໃຫ້ແດ່ ເອົາອອກໃຫ້ແດ່. ໂດຍ. ກໍເລີຍໃສ່ນຳລາວ. ເອົາ ກໍຖືວ່າຊ່ອຍກັນເນາະ. ໂດຍ. ຊ່ອຍກັນ ຊ່ອຍກັນ ພີ່ນ້ອງເອີຍ ກໍດີແລ້ວລະ. ໂດຍ. ໄມ້ຕອກຂອບຕາລາວໄມ້ແປ້ນນີ້ກໍງາມ ໄມ້ກໍເປັນໄມ້ຊົ່ວດຽວເລີຍນີ້ ຍາວເລີຍ ແບບໂດຍບໍ່ໄດ້ຕໍ່. ໂດຍ. ເນາະ ບ່າວບຸນ ເປັນໄມ້ຍາງຊ້ຳ ພີ່ນ້ອງເອີຍ ຄັກ. ແຕ່ພວກໄມ້ເສັ້ນນີ້ກໍເປັນບາງໂຕ ກົບມາຮຽບຮ້ອຍ. ໃຫ້ຊ່າງເພິ່ນກົບມາແຕ່ເຮືອນເພິ່ນພຸ້ນບໍ່? ໂດຍ. ອໍ ໂຕນີ້ກໍກົບມາແຕ່ເຮືອນລະ. ໂດຍ. ກົບມາແຕ່ພຸ້ນແລ້ວ ແລ້ວກໍ ໂດຍ ຄ່ອຍແກ່ອອກມາເນາະ. ໂດຍ. ແຕ່ມັນກໍຊິແລ້ວແຕ່ເຫິງແລ້ວ ລາວເຮັດນັ້ນ ແບບວ່ານີ້ລະເສົາຈັກເຮືອນຫຼັງນີ້ເດ້ ມັນບໍ່ໄດ້ ຈັກມັນໄຜມັນບໍ່ພໍ. ອ້າຍເລີຍລະ ລາວໄປສົ່ງລາວຄືນ. ເຈົ້າ. ບາດນີ້ປະມານຈັກມື້ ສອງສາມມື້ນີ້ແຫຼະ ລາວກໍເລີຍ ເຮົາກໍຊື້ຈັກໂຕນີ້ເດ້ ໄປຊື້ເອົາເອງ. ລາວວ່າ ເປັນຂອງລາວເອງບໍ່ ບາດນີ້ນະ? ໂດຍ. ວ່າຊິຖ້າອ້າຍ ແຕ່ວ່າລາວວ່ານານມາຂຶ້ນມາຫັ້ນນະ. ໂດຍ. ລາວເລີຍວ່າຄາວຽງຢູ່ ລາວວ່າອ້າຍກໍເລີຍຊື້ກ່ອນ ຊື້ກ່ອນລາວຊິຂຶ້ນມາ ເພື່ອເປັນການບໍ່ເສຍເວລາວ່າຊັ້ນຊະເນາະ. ໂດຍ. ລາວບັດພາວແດ່ ຢ້ານຝົນຕົກອີ່ຫຍັງຫັ້ນນະເນາະ. ໂດຍ. ນັບມື້ແລ້ວນີ້. ໂດຍ. ໝໍ້ຈໍ້ຈັ້ນມາແລ້ວພີ່ນ້ອງເອີຍ ເດືອນມັນແຫຼະ. ໂດຍ. ເຖິງອ້າຍຂຶ້ນມາມື້ວານນີ້ກໍຝົນກະໜ່ຳລົງນັ້ນ ປາດໂທ້. ຢູ່ພີ້ຮອດບໍ່ຕົກຊ້ຳ. ບໍ່ມີເລີຍບໍ່? ໂດຍ. ຕົກແຕ່ມື້ໃດກໍ ມື້ແລກນັ້ນແຫຼະ ນ້ອງປູກຫົວສີໄຄ ທັງຝົນທັງລົມຫັ້ນນະ ຟ້າຮ້ອງນີ້ກໍປານນີ້ ແຄ່ນະ. ໂດຍ. ເຮົາກໍຕົກມື້ດຽວຫັ້ນ ຢູ່ນີ້ຫັ້ນນະ. ມື້ດຽວຕົກ ແລ້ວກໍແລ້ວເລີຍ ວ່າວານນີ້ວ່າຊິຕົກ ມື້ຊືນນີ້ກໍວ່າຊິຕົກ ບໍ່ຕົກ. ຄືຈັ່ງວ່າຕົກບໍ່ທົ່ວເຖິງເນາະ. ໂດຍ. ໝ່ອງແຮງກໍແຮງ ແຮງແທ້ແຮງວ່າ. ໂດຍ. ເອົ້າ ມື້ນີ້ກໍບໍ່ແນ່ ອາດຊິຮອດຂວບເພິ່ນ ອາດຊິຕົກອີກນີ້ກໍໄດ້. ໂດຍ. ຕອນແລງມັນກໍແບບອັນນັ້ນນັ້ນແລ້ວ ມັນແບບຄືຢາກຕົກ ວານນີ້ກໍຄືກັນແນວນີ້ແລ້ວວ່າ ບໍ່ຕົກເສີຍ. ໃສສະ ອັນທາງອີຫຼ້າເພິ່ນໄປທາງໃດລະ? ເດ້ ຢູ່ຫັ້ນ ໄຫ້ຢູ່ຫັ້ນ. ເປັນຫຍັງຫັ້ນນະ? ເງິນກໍເອົາໃຫ້ ລາວຢາກກິນຂະໜົມ ຈັກຜິດຫຍັງໃຈ. ໂອ້ຍ ເອົາເງິນໄປຊື້ກໍເອົາໃຫ້ແລ້ວເດ້ ເງິນກໍໝົດ 19 ພັນ. ພໍກິນຫຍັງຫຼາຍແທ້. ມື້ໜຶ່ງຜູ້ດຽວເພິ່ນໄປກິນຮອດ 20 ພັນ. ເອົາເງິນໃຫ້ເພິ່ນແລ້ວຈັກໄປງໍຫຍັງຫັ້ນເດ້ ຢູ່ຫັ້ນແຫຼະ. ຢາກກິນຂະໜົມ. ໂດຍ. ໂອ້ຍ ບໍ່ຍາກດອກຂະໜົມນັ້ນ. ໃສເປີດມາພີ້ເບິ່ງດູ ຄືຢາກໄດ້ຂະໜົມນະ ເຈົ້າຂະໜົມໃໝ່ດອກ. ອັນນັ້ນ ນ້ອງຄຳ. ໂດຍ. ອ້າຍຊິຖາມ ອັນນີ້ກັບ ອັນນີ້ທາງບໍ່ຕູນກໍບໍ່ໄດ້ອັດຄລິບດອກພີ່ນ້ອງເອີຍ ກໍພໍດີເພິ່ນກໍເປັນ FC ນີ້ແຫຼະ ເພິ່ນກໍຕິດຕາມທາງບໍ່ຕູນ ແລະ ທີມງານຢູ່ ກໍພໍດີວ່າທາງອ້າຍເພິ່ນກໍວ່າ ເພິ່ນຕິດຕໍ່ມາຫາທາງເບີ ເພິ່ນໂທມາຫານັ້ນວ່າ ໃຫ້ຖາມນ້ອງຄຳນັ້ນ ຖ້າວ່າຢາກເຮັດວຽກເຮັດງານນະ ເພິ່ນຊິໄປຢູ່ບໍ່ ເປັນແມ່ບ້ານຢູ່ເຊໂນນີ້ວ່າຊັ້ນ. ໂອ້ ຍັງບໍ່ຮູ້ຕອນນີ້. ວຽກຍັງບໍ່ແລ້ວ. ເພິ່ນວ່າເພິ່ນຢາກໄດ້ເປັນແມ່ບ້ານວ່າຊັ້ນ. ໂດຍ. ໂດຍ. ເງິນເດືອນນະ ອ້າຍຊິໃຫ້ສະຕັດໃຫ້ເດືອນໜຶ່ງ 2 ລ້ານ ເພິ່ນວ່າແນວນີ້. ໂດຍ. ທາງບໍ່ຕູນກໍເລີຍວ່າ ເອົາ ດຽວຊິຖາມເບິ່ງໃຫ້ເດີວ່າ. ໂດຍ. ນີ້ແຫຼະ ທາງອ້າຍລາວໂທມາຫາກະ ທາງບໍ່ຕູນກໍຍັງງົງຢູ່. ໂດຍ. ຄິດເຖິງເຕີບ ທີ່ວ່ານ້ອງເພິ່ນເປັນແມ່ຮ້າງຢູ່ກັບແມ່ນັ້ນນາ ວ່າຊັ້ນ ທີ່ຜົວເພິ່ນ ໂດຍ ຕິດຢານັ້ນວ່າຊັ້ນ. ໂດຍ. ກໍເລີຍຄິດໄດ້ແມ່ນນ້ອງຫັ້ນນະ. ໂດຍ. ແຕ່ໂຕນີ້ກະບໍ່ຮູ້ຄຳຕອບເດີ ໂຕນີ້ຫັ້ນ. ນ້ອງແບບຍັງບໍ່ແລ້ວນີ້ແດ່ ແລ້ວກະຍັງ ຄັນວ່າຊິແລ້ວນີ້ກະເຮັດວຽກແດ່ ສັກໄຮ່ເດ້ອ້າຍ. ກະຊິນຳໄຮ່ ອ້າຍຜູ້ສັກກະນຳໄຮ່ຊ່ອຍເຂົາ. ເຮັດແລ້ວຊ່ອຍເຂົາກ່ອນ ຍັງຊິໄດ້ໄປຫັ້ນນະ. ອໍ ເວົ້າງ່າຍໆກະ ໂດຍ ນະ ຕອນນີ້ກະຍັງຄາວຽກຄາງານຢູ່. ໂດຍ. ກະຍັງໃຫ້ຄຳຕອບບໍ່ໄດ້ເນາະ. ໂດຍ. ວ່າຊິໄດ້ໄປບໍ່ ຫຼືວ່າຈັ່ງໃດ. ຄັນວ່າແລ້ວນີ້ ໂອ້ ຊິຮູ້ຄຳຕອບຢູ່ ວ່າຢາກໄປແຫຼະນ້ອງກະໄດ້. ປົກກະຕິເນາະ. ໂດຍ. ເພາະວ່ານີ້ແຫຼະພີ່ນ້ອງເອີຍ ໃນການໃຊ້ຈ່າຍຊີວິດປະຈຳວັນເຮົານີ້ແຫຼະເນາະ. ໂດຍ. ເລື່ອງເງິນເລື່ອງຄຳນີ້ແຫຼະ ເຖິງແມ້ຈັກໄດ້ເຂົ້າແດ່. ໂດຍ. ແນວຢາກແນວກິນ ເກືອພິກແປ້ງນົວ ໃຊ້ຈ່າຍໃນບ້ານໃນເມືອງແດ່ເນາະ. ໂດຍ. ມັນລົດຫຼາຍສິ່ງຫຼາຍຢ່າງ. ໂດຍ. ຜູ້ດຽວຫາຊ້ຳ ທາງນ້ອງເພິ່ນກໍໄດ້. ໂດຍ. ແຕ່ມານ້ອງກໍບໍ່ໄດ້ໄປໃສ ເບິ່ງແດ່ທາງນັ້ນກໍຢາກໄດ້ເງິນ. ບໍ່ຕິແຫຼະ. ໂດຍ. ໂຕນີ້ ຈັກຊິໄປຫາຢູ່ໃສ ແຕ່ໃຈນ້ອງວ່າຢາກໄປຫັ້ນແຫຼະ ຍັງບໍ່ແລ້ວວຽກນີ້ຢູ່ ຄັນຊິໄປກໍຊິຖິ້ມແຫຼະທາງນີ້ເນາະ. ແມ່ນ. ໂດຍ. ເອົາ ກໍຢູ່ໃຫ້ມັນແລ້ວມັນທົ່ວກ່ອນນະເນາະ. ໂດຍ. ແລ້ວແລ້ວຈັ່ງຄ່ອຍວ່າກັນ. ໂດຍ. ຄ່ອຍໄດ້ແມ່ຢູ່ກັບຫຼານກັບລູກເນາະ. ໂດຍ. ດີໃຈບໍ່ນ້ອງ ເວົ້າເຈື່ອ? ດີໃຈ. ບໍ່ເຄີຍຄິດເຄີຍຝັນເນາະ. ໂດຍ. ວ່າຊິມີຜູ້ໃຫຍ່ເພິ່ນຊົດຊ່ອຍຍື່ນມືເຂົ້າມາ. ໂດຍ. ກໍດີອົກດີໃຈນຳທາງອ້າຍກໍໄດ້ເນາະ. ໂດຍ. ກໍບໍ່ໄດ້ມີຈັກກີບຈັກບາດນຳບ່າວຕູນທີ່ສົມທົບເຮັດເຮືອນນ້ອງຄຳໃນຂະໜາດນີ້ກໍໄດ້ ພີ່ນ້ອງເອີຍ. ໂດຍ ນ້ອງກໍບໍ່ໄດ້ຄິດບໍ່ໄດ້ຝັນວ່າຊິໄດ້ຊ່ຳນີ້ ກໍຂອບໃຈທັງລາວທັງໄທ ແບບຂອບໃຈຫຼາຍໆ ເອັນດູນ້ອງຫັ້ນນະ ວ່າກໍຂອບໃຈມາຊ່ວຍ. ຂອບອົກຂອບໃຈ ຂອບອົກຂອບຄຸນຜູ້ໃຫຍ່ໃຈດີເພິ່ນເນາະ. ໂດຍ. ທີ່ເພິ່ນຍື່ນມືເຂົ້າມາຊ່ວຍເຫຼືອ. ໂດຍ. ນີ້ແຫຼະ ຕົວນີ້ກໍໄດ້. ໂດຍ. ກໍຍັງຂາດຫຼາຍຢ່າງຢູ່ວ່າຊັ້ນຊະ ພີ່ນ້ອງ ກຳລັງເລີ່ມເນາະ. ໂດຍ. ກະກຳລັງເລີ່ມ ລະມັນມີແຕ່ຫຍັງ ພວກແປ້ນ ພວກໄມ້ສົງໄມ້ເສັ້ນ ຫຼືວ່ານູ້ນນີ້ນັ້ນ. ໂດຍ. ແປ້ນລູກສອກລູກຊິງ ຫຼືວ່າພວກວົງກອບວົງກົບ ບານປະຕົງປະຕູ. ໂດຍ. ກະຍັງຂາດຢູ່ດອກ ພີ່ນ້ອງເອີຍ. ເອົາ ດຽວກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ດຽວເອົາຂະໜົມໃຫ້ອີ່ຫຼ້າເພິ່ນກ່ອນ. ໂອ້ຍ ໃຫ້ຢາກກິນຂະໜົມວ່າຊັ້ນ. ພຸ້ນຢູ່ພຸ້ນ ພຸ້ນຢູ່ພຸ້ນບໍ່? ໃສ ເອີ້ນມາເອົາດູ. ສຳບາຍດີ. ສຳບາຍດີ. ນີ້ ບໍ່ໄດ້ໄປເຕັ້ນບໍ່ມື້ນີ້? ຮະ? ບໍ່ໄດ້ໄປລຳວົງບໍ່? ງານແຕ່ງນະແມ່. ບໍ່ໄດ້ໄປຮຽນບໍ່ມື້ນີ້? ວັນຫຍັງມື້ນີ້? ວັນອັງຄານ. ມື້ໃດຊັ້ນໄປຮຽນ? ວັນພຸດ. ມື້ນີ້ບໍ່ໄດ້ໄປມື້ນີ້? ເອົາຂະໜົມມາ ຄືວ່າໃຫ້ຢາກກິນຂະໜົມບໍ່? ເອົາລະ ເອົາ ເອົາເຈົ້າ. ຕັ້ງໃຈຮຽນເດີ. ໂອເຄ ບາດນີ້ ໄປ ບາດນີ້ແບ່ງກັນກິນເດີ. ໂອ້ຍ ຂອບໃຈແລ້ວ. ໄປ ພີ່ນ້ອງເອີຍ ສຽງມັນກະຊິງຳໆແດ່ເດີພີ່ນ້ອງ ເພາະວ່າເພິ່ນຈັດງານແຕ່ງເນາະ ຢູ່ຂ້າງເຮືອນນ້ອງຄຳເພິ່ນນີ້ແຫຼະ ຢູ່ບ້ານຫ້ວຍຍືງເນາະ. ມີງານແຕ່ງ ໂອ້ ເປັນຕາມ່ວນຕາຊື່ນພີ່ນ້ອງເອີຍ ແຕ່ກໍບໍ່ໄຫວດອກ ອາກາດມັນຮ້ອນແທ້ໆແນວນີ້. ໂອເຄພີ່ນ້ອງ ເພື່ອເປັນການບໍ່ເສຍເວລາ ທາງບ່າວຕູນກໍຊິໄດ້ລ່ຳລາ ແລ້ວກໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ພົບເຈີກັນຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສຳບາຍດີເດີພີ່ນ້ອງເດີ. ຮ້ອນແທ້ໆ.